ທຳເບິ່ງທາງການນະ. ຢູ່ທີ່ແຫ່ງນັ້ນເນາະ ມີທູບມີຂັນບູຊາແມ່ຍ່າກະພ້ອມ ຊັ້ນໃດເດີເນາະ ມີທູບມີຂັນບູຊາແມ່ຍ່າກະພ້ອມນະ. ໃຫ້ຄຳແນະນຳປຶກສາແກ່ຍາດແກ່ໂຍມເນາະ ໃນການຂຶ້ນໄປກົ້ມກາບຄາລະວະຂໍພອນຫຼົງປູ່ຍ່ານະ ແມ່ຍ່າເຮົາລໍຖ້າຕ້ອນຮັບອອກຕົນຍາດໂຍມຢູ່ທີ່ແຫ່ງນັ້ນເນາະ ດ້ວຍຄວາມຍິ້ມແຍ້ມແຈ່ມໃສນະ ໄມຕີຈິດເປັນກັນລະຍານະມິດທີ່ດີຕໍ່ກັນເນາະ ເພື່ອໃຫ້ຄຳແນະນຳປຶກສາແກ່ຍາດແກ່ໂຍມໃນການຂຶ້ນໄປກົ້ມກາບຄາລະວະນະ ເນາະ. ບັດນີ້ພາຍຫຼັງທີ່ວ່າຍາດໂຍມເນາະ ຮັບທູບຮັບຂັນບູຊາຈາກແມ່ຍ່າເຮົາແລ້ວ ໄດ້ຮັບທູບຮັບຂັນບູຊາຈາກແມ່ຍ່າເຮົາແລ້ວນະ ບັດນີ້ກະເຊື້ອເຊີນຈະເລີນພອນຕໍ່ໄປເນາະ ຍົກຂາຊ້າຍຍ່າຍຂາຂວາ ຍ່າງວັບໆໆຂຶ້ນໄປໂລດນະ ຕາມທາງຍາດໂຍມເນາະ ຍ່າງວັບໆຂຶ້ນໄປໂລດຕາມທາງ. ມີຫົກແຫ່ງດ້ວຍກັນພຸ້ນໃດເດີຍາດໂຍມເນາະ ມີຫົກແຫ່ງດ້ວຍກັນນະ ທີ່ພະເດດພະຄຸນພໍ່ແມ່ຄູບາອາຈານເຮົາຈັດສັນປັ້ນສ້າງຂຶ້ນມາໄວ້ໃຫ້ ເພື່ອເປັນທີ່ຍຶດໜ່ຽວທາງດ້ານຈິດໃຈແກ່ຍາດໂຍມເນາະ ຫຼືວ່າເປັນທີ່ເພິ່ງທາງດ້ານຈິດໃຈນະ ໃຫ້ແກ່ຍາດແກ່ໂຍມເນາະ ມີຫົກແຫ່ງດ້ວຍກັນນະ. ສຳຄັນເດີ ແຕ່ລະຈຸດແຕ່ລະແຫ່ງ ບັດນີ້ສຳຄັນນະ ແຕ່ລະຈຸດແຕ່ລະແຫ່ງເນາະ ໃຫ້ຍາດໂຍມນະ ກົ້ມກາບຄາລະວະດ້ວຍຄວາມເຄົາລົບນອບນ້ອມນະ ເອົາຄວາມເຄົາລົບນອບນ້ອມນີ້ເປັນແກ່ນເປັນສານນະ ຕັ້ງຈິດໃຫ້ໃສ ຕັ້ງໃຈໃຫ້ທ່ຽງ ເຊື່ອໝັ້ນຄຸນພະສີລັດຕະນະໄຕເນາະ ຄຸນພະພຸດ ພະທຳ ພະສົງເນາະ ຍົກມືຂຶ້ນໃສ່ຫົວ ຍໍມືຂຶ້ນໃສ່ເກົ້າ ໃຫ້ຄຸນພະເຈົ້າຮັກສາ ເພິ່ນວ່ານະເນາະ. ກົ້ມກາບສາມເທື່ອ ຍາດໂຍມ ກາບເທື່ອທີໜຶ່ງ ລະນຶກເຖິງຄຸນພະພຸດ ພະທຳເນາະ ທີສອງ ຄຸນພະທຳ ກາບເທື່ອທີສາມ ໃຫ້ລະນຶກເຖິງ